ຫຼັງຈາກທີ່ເຮົາເຂົ້າມາທາງເມືອງສິງເນາະ ກາຍເມືອງສິງມາໜ້ອຍໜຶ່ງ ເຂົ້າມາ ຂີ່ມາປະມານ 20 ຫາ 20 ປາຍຫຼັກ. ທາງທີ່ເຂົ້າມາກໍຈະເປັນທາງສຳຮອງ ແລະ ເປັນທາງເຫວ ເພາະວ່າຈະມີພູຜາຫຼາຍເນາະ ແລະ ພູນີ້ຈະເປັນພູຫົວໂລ້ນ ແລະ ທາງເຂົ້າມາກໍຈະເປັນທາງສຳຮອງ. ສຳລັບໃຜທີ່ຢາກໄປ ແນະນຳໃຫ້ໃຊ້ລົດຈັກວິບາກ ຫຼືວ່າລົດຟູຢາງ ລົດທີ່ວ່າສູງໆ ແລ່ນທາງສຳຮອງໄດ້ສະດວກສະບາຍ. ມາທາງນີ້ແມ່ນຊິວໆເລີຍ ແລະ ມາຮອດຈຸດໝາຍເຮົາກໍເລືອກພູສູງທີ່ສຸດ ເພື່ອຈະເບິ່ງຊົມວິວ ແລະ ມາຮອດຈຸດໝາຍເຮົາກໍໄດ້ຕັ້ງເຕັນ ແລະ ແຕ່ງອາຫານການກິນ. ຫຼັງຈາກທີ່ເຮົາກິນເຂົ້າແລ້ວ ເຮົາກໍມາຍ່າງສຳຫຼວດເບິ່ງວິວເນາະ ວິວທຳມະຊາດພູຫົວໂລ້ນ ແຂວງຫຼວງນ້ຳທານີ້ເອງ. ແລະ ຫຼາຍຄົນອາດຈະບໍ່ຮູ້ວ່າບ່ອນນີ້ຢູ່ຈຸດໃດຂອງແຂວງຫຼວງນ້ຳທາເນາະ. ພູຫົວໂລ້ນນີ້ຈະຕັ້ງຢູ່ຊຽງແຂງຂອງເມືອງສິງ ແຂວງຫຼວງນ້ຳທາເຮົານີ້ເອງ. ສຳລັບທ່ານໃດທີ່ຢາກໄປ ຖ້າວ່າໄປຍາມຮ້ອນ ຢູ່ເທິງພູຈະເຢັນດີ ເພາະວ່າຢູ່ພູສູງ ລົມຈະພັດ 24 ຊົ່ວໂມງ. ສຳລັບຄົນໃດທີ່ຢາກໄປຍາມໜາວ ແນະນຳໃຫ້ເອົາຜ້າບັດໄປປົກ ຫຼືວ່າເອົາເສື້ອກັນໜາວໄປຫຼາຍໆ ເພາະວ່າຍາມໜາວ ຢູ່ເທິງພູຈະເຢັນ ເຢັນຈົນໜາວພຸ້ນແຫຼະ. ເບິ່ງແຕ່ທີມງານຊ່າງ ຂະໜາດນຸ່ງເສື້ອກັນໜາວໄປຄົນລະສອງສາມໂຕ ຍັງໜາວຂະໜາດນີ້. ຈຸດໜຶ່ງກໍຍ່າງຊົມວິວຕາເວັນຕົກດິນ ແລະ ສອງຜົວເມຍກໍປີ້ງຊີ້ນຫອມໆ ເຕະດັງເບິ່ງບັນຍາກາດຕາເວັນຕົກດິນ. ເລີ່ມແລງລົງແລ້ວ ພວກເຮົາກໍເກັບບັນຍາກາດທະເລໝອກຍາມແລງ. ຕອນນີ້ກໍເວລາ 6 ໂມງປາຍ ຕາເວັນເລີ່ມຕົກດິນແລ້ວເນາະ. ເບິ່ງແຕ່ລົມພັດເຕັນ ລົມແຮງບໍ່ແຮງກໍສຸດສ່ຳນັ້ນແຫຼະ. ແລະ ຄ່ຳມາເຮົາກໍໄດ້ເປີດໂຄມໄຟເພື່ອຮັບເອົາບັນຍາກາດ ແລະ ນັ່ງຜິງໄຟຈິບໆ ສະໂມບີເບົາໆ ຈົນຮອດ 12 ໂມງ ພວກເຮົາກໍໄດ້ພັກຜ່ອນ ແລະ ມື້ຕໍ່ມາກໍໄດ້ເກັບສຳພາລະເພື່ອກັບບ້ານ.